ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາກິນເຂົ້າຢູ່ປ່າ ຢູ່ປ່າ ຢູ່ປ່າເນາະ ຢູ່ໄຮ່ຢູ່ນາ ແມງໄມ້ກະຫຼາຍ ເຮົາກິນກ່ອນເດີເຮົາ ກະເລີຍມາກິນເຂົ້ານຳລູກໆຫຼານໆຫັ້ນນະ. ອັນນີ້ເຖົ້າແລ້ວ ກິນເຂົ້າກັບປົ່ນແຈ່ວ ແລ້ວກະລາບເນື້ອສະຫວັນ ຊີ້ນສະຫວັນນີ້ແຫຼະ. ຂ້ອຍເອົາບ່ວງມາສົດອີ່ຫຍັງກະບໍ່ຮູ້ ນ້ຳມັນ ລະບົບສົດແນວນີ້ ໂອ້ ບໍ່ໄຫວ ສົມກັບຜູ້ເຖົ້າອີ່ຫຼີ ບໍ່ມີແຂ້ວຫຍ້ຳແລ້ວ. ຢູ່ປ່າກາງຄືນ ສາມຄົນ ແຖວນີ້ບໍ່ມີໃຜເລີຍເດ້ ມີແຕ່ຊຸມຂ້ອຍ. ສຽງຫຍັງອະ? ຫຶ? ສຽງຫຍັງອະ? ເຂົາເຈົ້າເມືອ ເຂົາກຳລັງເມືອ ເຂົາເຈົ້າເມືອບ້ານແລ້ວ ສຽງລົດໄຖ. ບໍ່ມີໃຜນອນແຖວນາ. ດຶກໆມານີ້ຊິມີແສງເຕັມເລີຍຟ້າ. ແຕ່ວ່າເຮົາບໍ່ຢ້ານດອກ ເຮົາຈັບໄປຕົ້ມໃສ່ຈຸ. ແສງເດືອນດາວເລີຍ. ມັນເຜົາໄປໄດ້ ຢ່າມັນ ກິນເຂົ້າແຊບສະບາຍ. ເຕັມລົດ ອັນນີ້ເຂົ້າແຊບຢູ່ ເຕັມລົດ. ຢ່າເລັ່ງເລີຍ ແລ້ວກະເລັ່ງເລີຍ ເຮົາກິນເຂົ້າແຊບຢູ່. ເຈົ້າໄດ້ກິນອາຫານຄືຂ້ອຍບໍ່? ເຂົ້າກະຮ້ອນ. ເຂົ້າຮ້ອນເລີຍ. ຂ້ອຍເອົາອັນນັ້ນອອກມາ. ປຽງ. ກິນຄືບ່າວລອງກິນ. ບ່າວລອງ ບ່າວລອງກິນ ແຕ່ວ່າບ່າວລອງ ແຕ່ເບິ່ງມັນຄື ເອົ້າ ເຫຍື້ອເບີໃສ່ ຄືໃສ່ຕົກ ຕົກຈາກຂອງນະ. ມັນເບຣກກະທັນຫັນ. ຢູ່ໃສກະມີແຕ່ສັດຕູອາຄາດມາດຮ້າຍ. ເຈົ້າໄປໃສ່ເກືອມາເຫັນ. ອັນນີ້. ຜັກບົວ. ຈະໃສ່ເຜັດໆນີ້ ມັນເປັນອີກແກງໜຶ່ງເລີຍ. ກິນບໍ່ເບິດກະເອົາໄປກິນມື້ຕໍ່ອີກ. ຍັງເຫຼືອຢູ່ບໍ່? ໝົດແລ້ວ. ຍຸງກະພັນຍຸງ ຫາອາບນ້ຳເມື່ອກີ້ ມັນຕອມຄົນດຽວ. ຕອມຄືເກົ່າເດ້ ອາບນ້ຳ ຄັນມີອາບນ້ຳຍັງມີຕອມ ມັນເໝັນແຫຼະ. ເອົາເຂົ້າໄປມັນຫຼາຍໂຕເນາະ. ຈະກະວ່າຝົນຕົກບໍ່ມື້ແລງ? ບໍ່ ມີຕົກ ມື້ຄືນມັນກະເຕັກ. ມື້ຄືນມັນຄືຊິຕົກ. ຜັກບົ້ງໃສ່ເບິດເລີຍບໍ່? ເອີ ບໍ່ແມ່ນຜັກບົວ. ຫຍັງ? ເສຍດາຍ ມັນເຍອະແຮງ. ມັນຊິຫ່ຽວນັ້ນແຫຼະ ໃສ່ເບິດເລີຍ. ກິນດິບຜັດບໍ່ໄດ້ ກິນປາກແຮງ. ເອົາກິນດິບ ເອີ ເອົາ ກິນໄດ້ຢູ່ ແຕ່ກິນແຮງ. ເອົາໜ້າບໍ່ມີຂອງກິນ ເຫັນແຕ່ແຈ່ວບັກພິກ ເອົາກິນແລ້ວ. ແຕ່ປາໄຫຼນີ້ມັນຈັກປີແລ້ວວະ? ຮະ? ຕັ້ງແຕ່ຍາປູຍັງໄປໄດ້ເດ້ເນາະ. ປາໄຫຼ ຕອນນັ້ນລະດົມທຶນຊື້ໃຫ້ຍາປູ ຍາປູ ປູ ເພິ່ນໄປຕິດຢູ່ຈອມນີ້ ຈັກໄປຕິດອີ່ຫຍັງ ຢູ່ເທິງ. ແທນທີ່ຊິຕິດໃຫ້ຮຸ່ງເປັນທາງ. ເອົ້າ ເລື່ອງນຳຜູ້ເຖົ້າເດ້. ມັນຊິເຮັດໃຫ້ແປກໆ. ວ່າແລ້ວຄົນຊິຕາຍໄປນີ້ ຄັນຊິວ່າມີຈິງກໍຄືບໍ່ເຫັນມາບອກເນາະ ວ່າ ເອີ ນະລົກມີຈິງ ສະຫວັນມີຈິງ. ເຂົາກໍມີມາບອກ. ເຮົາຄິດວ່າບໍ່ມີແລ້ວເນາະ. ເຂົາກໍບໍ່ຍັງມາບອກ. ຕາຍໄປນີ້ບໍ່ໄດ້ຕົກດອກນະລົກ. ບາບບຸນຄຸນໂທດມີອີ່ຫຼີ ຄືບໍ່ເຫັນມາບອກ. ຕາຍໄປແລ້ວກໍງຽບເລີຍ. ເອີ ຕາຍແລ້ວກໍງຽບ ມາເຂົ້າຝັນກໍບໍ່ເຫັນວ່າຫຍັງ. ຈັກບໍ່ເຫັນມາຮອດມາເຂົ້າຝັນ. ເລີຍຢາກໃຫ້ເຮົາເຮັດໜັກ ບາບໜັກໆ ນະ ເອີ ສົມມຸດວ່າເຂົາໄດ້ຕົກນະລົກ ເຮັດໜັກໆ ຈັ່ງເຫັນຜົນບໍ່? ຈັ່ງເຮົາກໍໄປລົງນຳເຂົາຄືກັນ ຖ້າເຮົາຊິຂຶ້ນສະຫວັນ ເຂົາແບບນັ້ນເລີຍ. ເຮົາວ່າເດ້. ໜ້າແມ່ຍ່າຂ້ອຍຍັງບໍ່ຈື່ເລີຍ. ໜ້າແມ່ເຖົ້າຍັງບໍ່ຈື່ເລີຍ. ແມ່ເຖົ້າ ແມ່ຂອງອີ່ພໍ່ນີ້ແຫຼະ. ເອີ້ນວ່າຈັ່ງໃດ ແມ່ຍ່າບໍ່? ຍ່ານີ້ເນາະ. ເຖົ້າ ເຖົ້າບໍ່? ແມ່ເຖົ້າຂອງແມ່ຍ່າເນາະ. ແມ່ເຖົ້າ ແມ່ເຖົ້າຂອງແມ່ຍ່າເນາະ. ຂອງແມ່ຂອງແມ່ຍ່າ. ຫ້ອງແມ່ເຖົ້າ ຫ້ອງໂຕ. ຂ້ອຍນະຢູ່ກັບລາວດົນຢູ່ ແຕ່ນ້ອຍ. ຕັ້ງແຕ່ບ້ານນັ້ນ ຫາບ້ານນີ້ ບ້ານນີ້ບໍ່ຄ່ອຍຢູ່ເລີຍ. ມັນລະ ກຳພ້າ ບໍ່ຄ່ອຍໃຊ້ຊີວິດນຳລາວດົນ. ແຕ່ຢູ່ນານັ້ນ ແຕ່ຢູ່ນານັ້ນໃຊ້ຊີວິດນຳກັນດົນ. ໃຊ້ ຜູ້ເຖົ້າເນາະ ມາເຮັດນັ້ນເຮັດນີ້. ຕອນເຂົາເຈົ້າມາຕັ້ງບ້ານໃໝ່ໆ ບ້ານມັນເປັນແຖວຈົນໄປຮອດນາຕາຫິບ ສະຕາຫິບພຸ້ນ. ໂອ້ຍ ກັບມານີ້ໄປຫຼິ້ນມ່ວນ ບໍ່ແມ່ນຫຍັງຫຼິ້ນໄດ້ແຕ່ກີ້ ແລ່ນຫຼິ້ນກໍມ່ວນ. ໄປເກີກຫຼິ້ນໄທກໍມ່ວນ ແລ່ນໂມ້. ຄ່ຳມາກໍມາອາບນ້ຳຢູ່ສະ ໂດດ ນ້ຳໃສ ໜອງບົວ. ຊຸມເຈົ້າປານເອົາແຕ່ມືບໍ່? ລົດ ລົດ ຊ່ວງນີ້ມັນ ທາງຈັ່ງຊີ້ ອາບນ້ຳ ນ້ຳຂີ້ຕົມ ດິນນ້ຳຂີ້ຕົມເນາະ. ມ່ວນບໍ່? ເບິ່ງກະໂຕຈົນດຳ. ມ່ວນແຕ່ກີ້ ເອົາໄມ້ໄຜ່ ລຳໄມ້ໄຜ່ມາຊື້ເຮັດຕອກ ໄປກິນແຕ່ນ້ຳຂີ້ຕົມ ນ້ອງຕົວຢູ່ດົມຈຳບິດລອຍໆ ມີນ້ອງນ້ອຍໆເນາະ ບ່ອນໄຮ່ນາ ໄຮ່ນາແຫຼະ ຂອງລຸ່ມ ໄຮ່ນາບໍ່ ຕໍ່ນ້ອງສະນ້ອງລຸງມາເລີຍເດ້. ຂອງເຮົາເພື່ອນ ຫຼືຕົ້ມແບບບໍ່ເປັນນ້ຳ ດິນໄດ້ຂີ້ຕົມດິນ ຂັງ ກໍໄຜ່ນັ້ນບໍ່? ສະກໍໄຜ່ນະ. ເອີ ມັນເປັນກໍໄຜ່ ແຕ່ກີ້ມັນບໍ່ໄດ້ເປັນສະໃດ ມັນເປັນທົ່ງນາທີ່ໃຫຍ່ທີ່ສຸດ ຄັນທີ່ສູງທີ່ສຸດ ເພາະວ່າມັນມີອັນນັ້ນ ແລ້ວບັດນີ້ຕໍ່ມານ້ຳມັນຫຼາຍຂຶ້ນ ຫຼາຍຂຶ້ນ ກໍເລີຍເຮັດເປັນສະເນາະ ຄິດວ່າ ເປັນສະບໍ່ ມັນໄດ້ນ້ຳເຢັນ ນ້ຳແຂງ. ກ້ອນໃຫຍ່ ນ້ຳເຢັນໝົດ ແຕ່ນ້ຳກ້ອນຍັງ. ແລ້ວບັດນີ້ຂຶ້ນທາງເທິງມາອີກໜ້ອຍໜຶ່ງອະ ມັນເປັນດິນແບບດິນມື່ນໆ ຫັ້ນນະ ຍາມຖືກຝົນແລ້ວມັນມື່ນ. ທາງໜ້າມັນຈະເອົາວະ. ໄປສະໄຫຼຫຼິ້ນ ໂອ້ຍ ສຸດຍອດເລີຍ. ຢູ່ນາເຮົາກະເໝືອນກັນ ທາງເທິງນີ້ ທາງປະຕູທາງພຸ້ນເດ້. ຍາມຝົນນີ້ ໂອ້ຍ ແລ່ນແບບໂດດເລິກ ຫຼິ້ນນີ້ນັ່ງຕີກັນ ໂດດຕີກັນ ແລ້ວກະເຂົ້າມາຄື ແບບໃຫ້ຄືຕີກັນດີໆ ຖີບກັນ. ຄືກັນເລີຍ. ໄອ້ ຕອນນັ້ນຈັກຫຼິ້ນກັບໃຜວະ ແລ້ວຖືດາບມາ ຖືໄມ້ມາເປັນດາບ. ຕອນນັ້ນຍ່າງຫຼິ້ນແຖວນັ້ນແຫຼະ ມີຄວາມຝັນໜຶ່ງທີ່ຢາກໄດ້ ຢາກໄດ້ລົດກະບະ. ຄວາມຝັນທີ່ຍິ່ງໃຫຍ່ ແຕ່ກໍຍັງໄປບໍ່ເຖິງ. ເຮົາໄປຢູ່ບ້ານແລ້ວນຳ ເອົາຂີ້ດິນດຶກໃສ່ກັນ ຂີ້ດິນແຂງໆ ເລີຍ ຕະໂຄດສີດອ. ດຶກກຸມຕາຈົນເນົ່າ. ຕາຕົວ ດຶກໃສ່ກັນ ຜູ້ໃດແມ່ນກວ່າບັດນີ້? ໃຜແມ່ນກວ່າ? ດຶກໜ້າເລີຍ. ດຶກຈັ່ງໃດ? ດຶກເອົາກຶບບໍ່? ເອົາເຂົ້າມາແບບມາກຶບ ບັດມີເດັກນ້ອຍເນາະ. ມັນພັດມີເດັກນ້ອຍສອງຄົນ ແບບເອົາລູກເຂົາແຫຼະ ໄປແລ່ນຫຼິ້ນນຳ. ມາບັດມີແຕ່ຜູ້ໃຫຍ່ແບບຕີກັນກະເລີຍ. ຈັບເບັດກະເປັນຈັບເບັດ. ຜູ້ໃຫຍ່ແຕ່ກີ້ໃຜຈະ ຮະ? ຜູ້ໃດເປັນຫົວໜ້າ? ມາກຶບແລະໃຫຍ່ນັ້ນ. ບາງເທື່ອມັນມີຊຳຊຸງເນາະ ມັນນັ້ນ ມັນຢູ່ນຳເຂົາ ອັນນີ້ຢູ່ນຳເຂົາຢ່າງ ເຂົາໃຫ້ມາຊຳຊຸງ. ໄລສະເກດຄືຕະຫຼົກໝາກກຳ ໄປແລ່ນ ມັນມີປາເນາະ ຄັກປາແບບຄືເຂົາຫຼິ້ນໜັງເລີຍ ໄປແລ່ນ ເຮົາພັດອັດຄລິບຈັກ ບຸປາບຸລົງແລ່ນ ເຂົາພັດແລ່ນໄປເລີຍ ເພາະໝໍນັ້ນໄປຮອດທີ່ວ່າຈົບ ຄລິບຍັງບໍ່ທັນຖ່າຍ. ເຈັບບໍ່ບັດນີ້? ເຈັບແຕ່ວ່າເອົາເລີຍ ແບບດິນເລີຍ. ໝູຈະພ້ອມໄດ້ຢາຫຼາຍ ເຈັບເປັນຄົນເລີຍ ແບບດິນເລີຍ. ມັນງາມຢູ່ບ້ານ ເວົ້າໃນບ້ານໃດດຽວນີ້? ບ້ານປ້າໃຫຍ່ບໍ່? ດຽວນີ້ນະ ບໍ່ ເວົ້າໃນບ້ານໃດ? ບ້ານປ້າໃຫຍ່. ດຽວ ດຽວຕາມຕີໄປຫາ ໄປຫາໃສ່ໝ້ອງບໍ່ມີປາ ລັກເອົາແຕ່ໝ້ອງເລີຍ. ໄດ້ໝົດເລີຍ ໄມ້ເຮົາ ຢຳແຖວໜ້າ ລັກເລີຍ. ເອົາຄັບ ໃນການກິນເຂົ້າແລງກໍໄດ້ຈົບພຽງເທົ່ານີ້ນະ ໃນການນອນປ່າຄືນທີສາມຜ່ານໄປ ຍັງເນາະ ຍັງຢູ່. ບາຍບາຍພໍ່ແມ່ພີ່ນ້ອງ ກິນເຂົ້າແລງມື້ນີ້ ອາຫານສອງຢ່າງ ແຈ່ວກັບເນື້ອສະຫວັນ.